ວິທີຈັດການກັບເອກະສານຂາເຂົ້າສຳລັບຄະນະຂະແໜງ ຫຼືວ່າຫົວໜ້າຂະແໜງ. ທຳອິດນີ້ໃຫ້ເຮົາເຂົ້າມາເອກະສານຂາເຂົ້າ, ຈາກນັ້ນເຮົາຈະມາເບິ່ງລໍຖ້າດຳເນີນການນີ້ ມັນຈະມີຢູ່ໜຶ່ງສະບັບແຈ້ງເຕືອນຂຶ້ນມານີ້. ຕົວນີ້ແມ່ນເອກະສານທີ່ລໍຖ້າດຳເນີນການ. ຈາກນັ້ນເຮົາມາຄລິກໃສ່ ແລ້ວເຮົາຈະມາເບິ່ງລາຍລະອຽດຂອງເອກະສານ ຈະແມ່ນຫົວຂໍ້ສົ່ງມາຈາກສູນບໍລິຫານລັດດິຈິຕອນ ແນວນັ້ນຕ່າງໆ ເຮົາກໍເບິ່ງໃນນີ້. ເຮົາສາມາດສົ່ງຕໍ່ໃຫ້ວິຊາການເປັນຜູ້ດຳເນີນງານໃນວຽກຕົວນີ້ ຫຼືວ່າເຮົາສາມາດມອບວຽກໃຫ້ເລີຍກໍໄດ້. ສ່ວນນີ້ເຮົາຈະສົ່ງໃຫ້ວິຊາການ. ກ່ອນເຮົາຈະສົ່ງ ເຮົາມາເບິ່ງລາຍລະອຽດນີ້ ເອກະສານເຂົ້າມາແລ້ວ ເຂົ້າມາຜ່ານຂາເຂົ້າ ເອົາເຂົ້າເລກທີ ແລ້ວກໍສົ່ງຕໍ່ໃຫ້ຮອງຫົວໜ້າຂະແໜງ ຮອງຫົວໜ້າພະແນກ ຮອງຫົວໜ້າພະແນກກໍສົ່ງຕໍ່ໃຫ້ຫົວໜ້າຂະແໜງ. ຕົວນີ້ເຮົາຢູ່ເຊື້ອຂອງຫົວໜ້າຂະແໜງ. ຈາກນັ້ນເຮົາສົ່ງຕໍ່ໃຫ້ວິຊາການເປັນຜູ້ຮັບຜິດຊອບວຽກນີ້ ເປັນຜູ້ດຳເນີນງານ. ເຮົາກໍມາເລືອກເອົາວິຊາການຂອງຂະແໜງເຮົາ ຂະແໜງບໍລິຫານລັດດິຈິຕອນ. ຈາກນັ້ນເຮົາເລືອກເປັນຕິກໃສ່ ຕິກໃສ່ນີ້ເປັນຜູ້ແກ້ໄຂຫຼັກ ແມ່ນມອບໃຫ້ຜູ້ນີ້ເລີຍ ໃສ່ຜູ້ນີ້. ຈາກນັ້ນເຮົາກໍມາຂຽນຄຳເຫັນໃສ່ວ່າ ສຳເນົາ ແລະ ເຮັດແຈ້ງການຫາພາກສ່ວນກ່ຽວຂ້ອງ. ຈາກນັ້ນເຮົາໃສ່ຄຳເຫັນຫາຜູ້ຮັບ ແລ້ວເຮົາຈະສົ່ງເອກະສານຂາເຂົ້າຂອງເຮົາ. ຕອນນີ້ມັນກໍຈະສົ່ງໄປຫາວິຊາການດຳເນີນງານຕໍ່. ແລ້ວເຮົາມາເບິ່ງຢູ່ນີ້ ມັນກໍສຳເລັດແລ້ວ ມັນກໍຈະມາຄ້າງຢູ່ນີ້. ໃນເອກະສານລໍຖ້າດຳເນີນການ ມັນກໍຈະບໍ່ມີແລ້ວ. ສຳລັບການແນະນຳໃນການຈັດການເອກະສານຂາເຂົ້າສຳລັບຄະນະຂະແໜງ ກໍແມ່ນມີພຽງສ່ຳນີ້.